ຈະເລີນສິນ ຈະເລີນທຳ ບັນດາສັດທາຍາດໂຍມເຮົາທັງຫຼາຍ. ມື້ນີ້ອາດຕະມາພາບມີຄລິບວິດີໂອລົງໃຫ້ສັດທາຍາດໂຍມເຮົາທັງຫຼາຍໄດ້ສ່ຽງສາທຸການເອົາບຸນນຳກັນ. ຖ້າຫາກທ່ານໃດເຫັນຮູບຂອງຍາທ່ານໂນຮັກ ປະລິປຸນໂນ ທີ່ເມືອງສອງຄອນ ວັດຕະນະລາສີ ທີ່ພໍ່ແມ່ຄູບາອາຈານ ສິດສານຸສິດ ໄດ້ສົມມາຄາລະວະອັດຖີລູກ. ຫຼັງຈາກນັ້ນແລ້ວແມ່ນພໍ່ແມ່ຄູບາອາຈານ ນິມົນຍາທ່ານປະທານ ອປສ ແຂວງສະຫວັນນະເຂດ ແລະ ປະທານ ອປສ ເມືອງສອງຄອນ ແລະ ເຈົ້າອະທິການວັດລັດຕະນະລາສີ ເມືອງສອງຄອນ ໃຫ້ພໍ່ແມ່ຄູບາອາຈານ ແລະ ສັດທາຍາດໂຍມ ໄດ້ຫົດໄດ້ສົງ ເພື່ອເປັນສິລິມົງຄຸນໃຫ້ແກ່ສິດສານຸສິດທີ່ໄດ້ຈັດຕັ້ງປະຕິບັດກັນມາ ແຕ່ລະປີ ແຕ່ລະປີ ໄດ້ສາມີຈິກຳດັ່ງກ່າວນີ້ ພ້ອມດ້ວຍສັດທາຍາດໂຍມ ແລະ ພໍ່ແມ່ຄູບາອາຈານ ສິດສານຸສິດ ທຸກສາລະທິດ ທີ່ໃກ້ ແລະ ໄກ ຍາດໃກ້ຊິດ ມິດໃກ້ຄຽງ ໄດ້ສືບທອດ ແລະ ປະຕິບັດກັນມາ. ປີໃໝ່ມານີ້ກໍຂໍໃຫ້ທຸກທ່ານທຸກຄົນຈົ່ງຈະເລີນງອກງາມ ຢູ່ໃນສິນໃນທຳ ແລະ ຈະເລີນງອກງາມໃນໜ້າທີ່ການງານ ກິດຈະການງານຕ່າງໆ ກໍຂໍໃຫ້ລາບລື່ນ ດັ່ງຍາດໂຍມເຮົາທັງຫຼາຍທີ່ປາດຖະໜາໄວ້. ທຸກທ່ານທຸກຄົນທີ່ຫາກວ່າຕິດຕາມ ກົດໄລ້ ກົດແຊ ກົດສາທຸ